ທາງເນາະ ຢູ່ອັນບ້ານຕາດຕະແລ ກົກໄມ້ໃຫຍ່ນີ້ ລົດໃຫຍ່ຄືຊິໄປບໍ່ໄດ້ເນາະ ລົດໃຫຍ່ມາທາງນີ້ໄປບໍ່ໄດ້ແລ້ວ ບໍ່ຫວິດເນາະ ມີແຕ່ລົດຈັກທີ່ສາມາດໄປໄດ້. ຟ້າລົມມື້ຄືນນີ້ເນາະ ມື້ກ່ອນນັ້ນແຮງເຕີບພີ່ນ້ອງ. ມາຕິດຕາມວຽກຢູ່ບ້ານຕາດຕະແລ ລະເຫັນກົກໄມ້ໃຫຍ່ລົ້ມຕັນທາງຫັ້ນ. ວິວທິວທັດທຳມະຊາດນີ້ງາມພີ່ນ້ອງ ງາມອີຫຼາກອີເຫຼືອ ງາມອາຫຼີອາລໍ ບັນຍາກາດກະດີໆ ອາກາດເຢັນສະບາຍ ເຢັນສະບາຍຊາວນາ ເຫັນຕົ້ນໄມ້ໃບຫຍ້າເນາະ ຂຽວ ລະກະຖະໜົນຫົນທາງກະບໍ່ມີຂີ້ຝຸ່ນເນາະ ຝົນຕົກລະກະຝຸ່ນເປື້ອນ ໄປສະດວກສະບາຍຢູ່ຊ່ວງນີ້ເນາະ. ຜູ້ໃດຢາກມາທ່ຽວມາຫຼິ້ນເບິ່ງຕາດຕະແລກະມາໄດ້ເດີ ວິວທິວທັດທຳມະຊາດງາມ ຢາກມາສຳຜັດອາກາດເຢັນກະມາໄດ້ ແຕ່ຢາກແນະນຳໜ້ອຍໜຶ່ງເນາະ ຖ້າຫາກວ່າມາພີ້ ຖ້າເອົາລົດໃຫຍ່ມາລະກະແນະນຳໃຫ້ເອົາລົດໂຟວິນມາເນາະ ລົດທີ່ມີໂຟວິນ ໂຟວິວໄດຣເນາະ ຫຼືວ່າຂັບເຄື່ອນສີ່ລໍ້ມາ. ຖ້າຫາກວ່າລົດບໍ່ມີໂຟວິນກະບໍ່ຢາກແນະນຳປານໃດເນາະ ເພາະວ່າຊ່ວງນີ້ນີ້ຟ້າຝົນຢາກຕົກຍາມໃດກະຕົກ ຢາກມາຍາມໃດກະມາ. ຖ້າຫາກວ່າຝົນຕົກກະຢ້ານຊິກັບບໍ່ໄດ້ນະ. ສຳລັບທາງນີ້ມັນມີສອງທາງເນາະ ມື້ກີ້ນີ້ທາງອັນກົກໄມ້ລົ້ມຕັນຢູ່ທາງອຸດົມໄປຫາຕາດຕະແລເນາະ. ຖ້າຫາກວ່າເຮົາຢາກມາຫຼິ້ນຕາດຕະແລຫັ້ນນະ ເຮົາຂຶ້ນມາທາງກະດາງຢາ ຂຶ້ນອັນເຂົ້າທາງຈັນໄຕຫັ້ນນະເນາະ ມາທາງກະດາງຢາ ມາຫາຕາດຕະແລນີ້ກະໄດ້. ນີ້ ອັນນີ້ກະວິວຂອງບ້ານເນາະ ອັນນັ້ນແມ່ນບ້ານເຂົາເຈົ້າ ບ່ອນເຫັນຫຼັງຄາສັງກະສີ ເຫັນຫຼັງຄາກະເບື້ອງຕົວແດງໆຫັ້ນເນາະ ບ້ານຕາດຕະແລ. ແຕ່ວ່າຕາດຢູ່ກ້ອງຫັ້ນ ຢູ່ກ້ອງບ້ານຫັ້ນນະ